ຊິງ ດຶງຫົວເຂົາ ຫົວໝູ່ ໂອ້ ເຊືອກພຸ້ນ ສອງວາພຸ້ນເວີຍ. ຄັນມັນບໍ່ອັນຄາຕົວນັ້ນກໍລຽບໄປພຸ້ນເລີຍ ຄາຂີ້ເຫຍື້ອ. ຕອນເຊົ້າວັນທີ 2 ນ້ຳຂອງຂຶ້ນແຮງ ເຮືອຈອດຢູ່ພຸ້ນ ແລງວານນີ້ເອົາຈອດໄວ້ພຸ້ນ ພີ້ ເບິ່ງໄດດູດນ້ຳ ສາຍຟືນສາຍໄຟຢູ່. ສອງຄືນ ຍັງບໍ່ໄດ້ລົງໄປເບິ່ງສວນເທື່ອ ມັນຊິເປັນແນວໃດ. ອັນນີ້ຢູ່ເທິງບ້ານ ເຮືອຢູ່ກາງຂອງພຸ້ນ ເບິ່ງຟືນໄຫຼນອງ. ໄຫຼເຂົ້າຫ້ອງພີ້ລະນີ້ ຂຶ້ນເປັນ 2 ແມັດ ຄືນດຽວ. ເບິ່ງຊິໄປຖ່າຍໃຫ້ເບິ່ງຢູ່ສວນອີກເທື່ອໜຶ່ງ ມັນຊິໄຫຼເຂົ້າມຸງຮົ້ວລະບໍ. ລອຍເອົາເຮືອ ຊິລະ ຄັນຮຽນໜັງສືບໍ່ເກັ່ງ ກະໄດ້ເຮັດວຽກໜັກ, ຄັນຮຽນໜັງສືເກັ່ງກະນັ່ງໂຕະນັ່ງຕັ່ງພຸ້ນລະລູກ. ເອົາເຮືອເຂົ້າມາ ໃຊ້ແຕ່ສາຍໄຟໄປຮອດຫັ້ນ. ໂອ້ ພຸ້ນ ໄດ້ຫົວໜ້າ. ເຮົາມັນນັ້ນເດ້ ເຮົາບໍ່ໃຫ້ມັນເສຍຫາຍເດ້ເຮົາ. ມັດທັງໜ້າທັງຫຼັງທັງກາງ. ໂອ້ຍ ອັນນັ້ນບໍ່ເປັນຫຍັງແລ້ວ ອັນນັ້ນນະ ແກ້ບໍ່ໄດ້. ມື້ຄືນມັນກະທ່ຽວລົງມາເບິ່ງ ມັນຮູ້ວ່າມັນບໍ່ເປັນຫຍັງແລ້ວເດ້. ນີ້ລາກຈົນເຄັ່ງ ຢ້ານແຕ່ມັນດຶງຫົວ. ໂອ້ ຂຶ້ນບາດດຽວເນາະ 2 ແມັດພຸ້ນເດ້ເນາະ. 2 ແມັດ 2 ແມັດປາຍ. ທາງພຸ້ນກະພຸ້ນ ຍ້າຍໆ ຍ້າຍໆ. ເຕັມເບິດທາງອອກໂຕນີ້ ຂີ້ເຫຍື້ອ. ດຶງເຂົ້າມາລູກ ໜາວແມ່ນບໍ່? ມັນເລີ່ມໜາວ ມັນເບິດຝົນລະ ຝົນພາຍຸຊື່ໆ ມັນຊິອອກພັນສາລະ. ດຶງຫົວເຂົ້າ ຫົວໝູ່ ໂອ້ ເຊືອກພຸ້ນ ສອງວາພຸ້ນເວີຍ. ຄັນມັນບໍ່ອັນຄາຕົວນັ້ນກໍລຽບໄປພຸ້ນເລີຍ ຄາຂີ້ເຫຍື້ອເດ້. ໄມ້ ຕອນແລງຫັ້ນນະ ໂອ້ຍ ມາກົວຫົວເສີດຂຶ້ນມາບັກຫຼາຍ. ໄອ້ເງິນໄດ້ແພ້. ໄອ້ເງິນໄດ້ແພ້ ແພ້. ຢູ່ໝ່ອງສູງໆເດ້ນີ້ ເບິ່ງ ເດັກນ້ອຍກໍຕຽມເຄື່ອງໄປໂຮງຮ່ຳໂຮງຮຽນ. ທຸກຄົນເອົາເຮືອເຂົ້າແລ້ວ ແລ້ວກໍຊິຫ້າງເຄື່ອງໄປໂຮງຮຽນລູກ. ໂຄ້ງພຸ້ນລະແມ່ນສວນ ສາຍນ້ຳຕົວນີ້ແຍ່ເຂົ້າໄປພຸ້ນ. ເພິ່ນມ້ຽນເຮືອມ້ຽນແພ ຂົວຕົວນັ້ນກໍຊິໄຫຼແລ້ວ. ລົງມາຮອດສວນແລ້ວບັດນີ້ນະ ສາຍຕົວນີ້ລະມັນຊິເຂົ້າມາອີກປະມານ 2 ຄືບ ອີກ 40 ເຊັນລະເຂົ້າມານີ້ລະນີ້. ຄັນມັນຂຶ້ນອີກ ແຕ່ວ່າບໍ່ຮອດຕອນສວຍກໍຊິໄຫຼມາຮ່ອງຕົວນີ້ລະນີ້. ນີ້ປະຕູເຂົ້າສວນ ບຸກເບີກອອກໄປພຸ້ນ. ຖ່າຍໃຫ້ເບິ່ງຢູ່ສວນນີ້. ເຮົາຢູ່ກັບຮົ້ວກັບສວນ ຖ່າຍແຕ່ຮົ້ວກັບແຕ່ສວນນີ້ແຫຼະ ບໍ່ມີຄົນດອກ. ເຈົ້າໜຶ່ງ ເຈົ້າໜຶ່ງກະເປັນ 2-3 ໄຮ່ ເປັນ 4-5 ໄຮ່ພຸ້ນ. ອັນນັ້ນກໍຊິຖ້ວມ ທາງລຸ່ມເບື້ອງນີ້ນີ້ ຂອງໄທບ້ານດ່ານຄຳ ຖືວ່າຖ້ວມຂຶ້ນມາລະ. ເຈົ້າກໍຕັດໄມ້ມາເຮັດຮົ້ວເຮັດຮາວ. ຄັນບໍ່ຂຶ້ນແຮງກໍຊິ ແຕ່ລະເຈົ້າ ແຕ່ລະເຈົ້າ ເຈົ້ານີ້ ຂ້າງຂອງເຮົານີ້ ຕີນທ່ານັ້ນ ມັນຖ້ວມມາແລ້ວນະ. ຢູ່ຫົວດອນນີ້ຍັງໄຄນີ້ ນີ້ ໄຫຼມາໃກ້ຊິເຂົ້າມານີ້ແລ້ວນີ້. ນີ້ເປັນສາຍອັນຮ່ອງ ມັນຄືຫ້ວຍນີ້. ຢູ່ໃຕ້ພຸ້ນເຂົາເຈົ້າແຮ່ງລົງທຶນຫຼາຍ ປູກກະຫຼ່ຳ ປູກ ບໍ່ໄດ້ໄປຖ່າຍໃຫ້ເບິ່ງ. ຢູ່ແຕ່ຮົ້ວແຕ່ສວນນີ້ ຂະໜາດຢູ່ດອນນີ້ກໍຍັງບໍ່ໄດ້ເລາະ ເລາະແຕ່ຢູ່ນີ້ລະ ນຳຮົ້ວນຳສວນນີ້. ສາຍຮ່ອງຕົວນີ້ຊິໄຫຼເຂົ້າມາຮ່ອງສວນເຮົາລະ. ເຄື່ອງປູກກຳລັງງາມ. ເປັນທ້າວເຄືອລະ ບາງບ່ອນກໍໄດ້. ບໍ່ວ່ານ້ຳຊິມາຖ້ວມອີກ ໂທລະສັບຊາວໄປພຸ້ນ. ບຸກໄປ ບຸກໄປ ແລ້ວສວນຕົວນີ້ ຄິດວ່ານະ ຄັນວ່ານ້ຳຖ້ວມກໍຊິຂີ້ເຫຍື້ອຂີ້ຫຍຸກນີ້ໃຫ້ມັນໄຫຼໄປຕາມນ້ຳ ແລ້ວກໍປູກໃໝ່. ແຕ່ເຮົາລົງທຶນບໍ່ຫຼາຍດອກ ມີແຕ່ເຫື່ອແຮງສ່ວນຫຼາຍນະ. ຢູ່ໃຕ້ພຸ້ນຕິ ຢູ່ກາງດອນ ຫາງດອນພຸ້ນ ເຂົາເຈົ້າລົງທຶນຊື້ຜັກກະຫຼ່ຳ ຊື້ຫຍັງມາປູກ ກ້າແລ້ວກໍປູກຮຽບຮ້ອຍ ເທິງໄຖ ເທິງຄ່ານ້ຳມູກນ້ຳມັນ. ອັນນີ້ເຮົາຕັດຫຍ້າກໍ ຈັກຕັດກັນບໍ່ເບິດພໍຮອດ 20 ດອນຊ້ຳນະ ເບິດນີ້. ກາຍນັ້ນກໍມີແຕ່ພ້າ ມັນຕຶບເດ້ ຂອງເຂົາເຈົ້າ ເທິງຄ່ານ້ຳມູກນ້ຳມັນ ເທິງໃນຜັກອັນນີ້ ເຮົານີ້ບໍ່ໄດ້ຊື້ອັນນີ້ນະ ເອົາແນວໄວ້ປີກາຍນີ້ແດ່ ແລ້ວກໍຂໍນຳເຂົາເຈົ້າ ນີ້ແຫຼະຊີວິດຊາວຮົ້ວຊາວສວນ. ບາງປີກໍໄດ້ ບາງປີກໍບໍ່ໄດ້ ແຕ່ບາງຄົນກໍພິກວິກິດໃຫ້ເປັນໂອກາດ. ຄັນປູກໄດ້ຕອນນີ້ ໝ່ອງອື່ນນ້ຳຖ້ວມເບິດ ລາຄາເຄື່ອງກໍຂຶ້ນ ກໍໄດ້ດີ.